ເຫັດຫຼາຍແທ້ຫຼາຍວ່າ ບໍ່ໄດ້ເກັບສອງມື້ເວີຍ ຍາມນີ້ມັນຮ້ອນເດ້. ມາແລ້ວຕິບໍ່? ສຽງອາຕູຄຶບຄັບຄຶບຄັບ. ເຫັດແດງຂັບຖີບ. ສະບາຍດີເດີທຸກຄົນ ຮອດບ້ານຮອດເຮືອນແລ້ວ ໄປຫຼິ້ນນຳລູກຫາກໍມາ. ມາໄປກໍຫ່ວງແຕ່ຕົ້ນບັກເຫັດລາວຊື່ໆ. ພໍແຕ່ມາຮອດ ລົງລົດແລ້ວກໍແລ່ນມາຫຼັງບ້ານແລ້ວ. ຍາມນີ້ຍາມປູກຍາມຝັງ ຄັນໄປຫຼິ້ນກະຄືຮົ້ວຂອງສວນຕາຍເບິດແລ້ວພີ່ນ້ອງ. ຍາມນີ້ມັນຮ້ອນ ແລ້ວກໍເດັກນ້ອຍເຂົາມັກຊວນໄປຫຼິ້ນຍາມນີ້ແຫຼະ. ຖິ້ມໄດ້ບັກຫຼາຍໆນະ. ຢູ່ສວນນັ້ນແຮງແດງ ແຮງຫຼາຍ ຢູ່ສວນນັ້ນ. ຕູ້ຂັນ ບອກຕູ້ຂັນມາຫົດໃຫ້ ລາວກໍມີແຕ່ຫົດເດ້ ລາວບໍ່ເກັບເດ້ຕູ້ຂັນ ລາວກໍເມື່ອຍພໍລາວເນາະ. ບໍ່ໄດ້ຢາກໃຫ້ເອື້ອຍເກັບດອກ ລາວເມື່ອຍລາວ ລາວມາຫົດໄດ້ໃຫ້ກໍບຸນຫົວແລ້ວນີ້ ຜັກບໍ່ຕາຍ. ອັນນັ້ນກໍຍັງຕາຍບັກຫຼາຍຕົ້ນ. ເດີ ບາຍ.